ສະບາຍດີທຸກຄົນ ຕັ້ງແຕ່ເຊົ້າກັນເລີຍນະມື້ນີ້ ຕື່ນມາຕັ້ງແຕ່ 4 ໂມງເນາະ. ຕອນນີ້ກໍເວລາປະມານ 4 ໂມງ ເກືອບຈະ 5 ໂມງເນາະ. ເຮົາຮັບງານຢູ່ໂພນໂຮງເນາະ ໄປເດີນໄຟເນາະ ກໍຍ້ອນຄວາມຈົນເນາະ ເລີຍຕ້ອງດີ້ນລົນໄປຫາເງິນຫາຄຳຫັ້ນແຫຼະ ໄປກັບຈານນ້ອຍວິໄນເນາະ ຄົນຫຼວງພະບາງ. ໄປ ອອກມາກັນເລີຍ. ຕອນນີ້ກໍມຸ່ງໜ້າໄປເສັ້ນທາງທ່າງ່ອນເນາະ ທາງທ່າງ່ອນເນາະ. ມາຮອດນີ້ກໍທາງແວະອອກໄປໄຊທານີ ແມ່ນ ນາຊາຍທອງເນາະ. ລົງໆ ອອກໄປທາງນາຊາຍທອງ. ນີ້ຂີ່ຈວດມາແລ້ວ ຕອນນີ້ກໍທາງດີຢູ່ເດ້ ມາຮອດໄດ້ເຄິ່ງທາງ ກໍທາງກໍເລີ່ມແບບມີຂຸມມີຮູແລ້ວ. ມາຮອດໜ້ອຍໜຶ່ງກໍມີທາງແວະເນາະ ລ້ຽວຊ້າຍຈະໄປນະຄອນຫຼວງຄືເກົ່າ ລ້ຽວຂວາຈະໄປໂພນໂຮງ. ເຮົາຈະລ້ຽວຂວາເນາະ ເພື່ອໄປໂພນໂຮງ ອອກໃສ່ຫຼັກ 52 ລ້ຽວຂຶ້ນມາແລ້ວກໍຈວດ ທາງສະບາຍແລ້ວນີ້ ໄປທາງຄອນກຣີດໝົດແລ້ວ ບິດຈວດ ເອົາໄປໂປ້ງໜຶ່ງເນາະ. ເອົາ ຍົກນິ້ວໄປ. ຕອນນີ້ເວລາປະມານ 6 ໂມງ ຈະມີຄູບາເນາະ ບິນທະບາດ. ອັນນີ້ສູນແມ່ນທາງລົດໄຟເດີ ທາງລົດໄຟໄປທາງພາກເໜືອ ຫຼວງພະບາງ ໄປວັງວຽງເນາະ. ນີ້ຂີ່ມາຕາມທາງ ສັງເກດເນາະ ຕອນນີ້ປະມານ 6 ໂມງປາຍ ກໍມີຄົນຂາຍເຄື່ອງຂາຍຂອງເນາະ. ປົກກະຕິລົດກໍເລີ່ມທ່ຽວລະ. ໂອ້ໂຫ ຕາເວັນງາມເນາະ ຂຽວ ເຂົ້າກໍຂຽວງາມອຸຍຊຸຍ. ເອົາ ສະເພີຍ່ຽວແຕກພີ່ນ້ອງ ສະເພີຍ່ຽວແຕກ. ຍ່ຽວກ່ອນນະ ເຫຼືອອີກປະມານ 15 ກິໂລ ເພື່ອຈະຮອດໂພນໂຮງ. ເຮົາກໍແວະຍ່ຽວພັກຜ່ອນໜ້ອຍໜຶ່ງ ພ້ອມແລ້ວກໍໄປ ຈວດເດີນທາງກັນຕໍ່. ສະເພີເຮົາກໍຍ່ຽວແຕກເນາະ ເພິ່ນວ່າອົດຍ່ຽວມາໄດ້ ຕັ້ງແຕ່ອອກມາແລ້ວບໍ່ໄດ້ຍ່ຽວ. ເອົາ ຍ່ຽວກ່ອນ ກະພ້ອມເດີນທາງຈວດອອກມາ. ສັງເກດເບິ່ງແຄມທາງຈະມີລົດບັນທຸກເນາະ 10 ລໍ້ ຫຼືວ່າລົດລາກ ລົດພ່ວງເຕັມເນາະ. ຕອນນີ້ມາຮອດແລ້ວ ທາງແຍກຂົວປາກຂະຍຸງ ທ້ອງໄປຫິວທ້ອງຈອກ ຈອກ ຈອກເນາະ ຫິວເຂົ້າແຮງ. ຕອນນີ້ເວລາປະມານ 7 ໂມງເນາະ. ຢູ່ນີ້ຈະມີເຂົ້າປຽກເຂົ້າ ແລ້ວກໍປຽກເສັ້ນ ໃຫ້ເລືອກເອົາເນາະ ແບບຕາມໃຈ ລົດມັກໂຕໃດກໍຈັດມາໂຕນັ້ນ. ຊຶ່ງຂ້າພະເຈົ້າເລືອກເຂົ້າປຽກເຂົ້າເນາະ ບ່າວວິໄນເນາະ ສະເພີລົດຈະເລືອກເອົາເຂົ້າປຽກເສັ້ນເນາະ ແບບພິເສດເນາະ ຕອນຫຼາຍໄດ້ແບບພິເສດນີ້ ຄວັນຕວດໆ ຮ້ອນໆ ກັນເລີຍ. ຕອນນີ້ກໍ 7 ໂມງ ແດດມັນກໍອຸ່ນໆ ເນາະ ກໍບໍ່ໜາວບໍ່ຮ້ອນປານໃດ ອາກາດກໍພໍຢູ່. ພວກເຮົາກໍນັ່ງຊິວໆ ກິນເຂົ້າປຽກກ່ອນເນາະ. ນັ່ງທ່າໜຶ່ງກໍຈັດມາແລ້ວ ໂອ້ໂຫ ເຕັມຖ້ວຍເລີຍ ຕອນເນື້ອເນັ້ນໆ. ບ່າວນ້ອຍເພິ່ນຈັດແບບເປັນເສັ້ນເນາະ ເຮົາຈັດແບບເຂົ້າປຽກເຂົ້າ. ກິນແລ້ວຄິດຮອດສະໄໝຍັງນ້ອຍ ແມ່ຕົ້ມເຂົ້າໃຫ້ກິນເນາະຕອນນັ້ນ. ຕອນຍັງນ້ອຍກໍບໍ່ມີເຂົ້າກິນ ຕົ້ມເຂົ້າປຽກເຂົ້ານີ້ແຫຼະກິນຢູ່ບ້ານກໍ ບໍ່ມີເງິນຫຍັງກໍເຂົ້າປຽກເຂົ້າເນາະ ຢູ່ບ້ານຈັດຕະຫຼອດເຂົ້າປຽກເຂົ້າ. ສົດໄປ ຢ່າງເດັດອະລ່ອຍ ແຊບ. ສົດໄປອີກ ນີ້ອີກ ອະລ່ອຍມາກເລີຍທ່ານຜູ້ຊົມຄັບ ແຊບ. ບໍ່ເອົາກິນຈົນໝົດ ບໍ່ໃຫ້ເຫຼືອເລີຍນະ ສົດນ້ຳສົດຕອນບໍ່ໃຫ້ເຫຼືອ ນີ້ແຊບນົວ. ໂອ້ ແມ່ຄ້າກໍອາລົມດີຮະ ເພິ່ນໄດ້ຂາຍດີມື້ນີ້ ເພິ່ນວ່າ ຍິ້ມແຍ້ມແຈ່ມໃສແມ່ຄ້າ. ດຽວມານະ ເອົາອີ່ຫຍັງບໍ່ ເອົາຫຍັງບໍ່ ເພິ່ນກໍຖາມ ເອົາເຜັດບໍ່ ນ້ຳຕານບໍ່? ບໍ່ ໝົດແລ້ວ. ຈາກອີ່ມທ້ອງແລ້ວກະອອກເດີນທາງຕໍ່ແລ້ວບັດນີ້ເດ້ ຊິມຸ່ງໜ້າໄປສະໜາມພຸ້ນລະ ວ່າເຮົາເດີນໄຟເຮັດວຽກມື້ນີ້ເນາະ. ນີ້ເນາະ ລ້ຽວຊ້າຍຈະໄປເນາະ ວັງວຽງ ຫຼວງພະບາງ ລ້ຽວຂວາຈະກັບໄປນະຄອນຫຼວງຄືເກົ່າເນາະ ແຕ່ເຮົາຈະໄປຊື່ເນາະ ຈະໄປຊື່ນີ້ ເຮົາຈະໄປຊື່ນີ້ ອອກໄປບ້ານນາຍາງເນາະ ບ້ານເຮົາຈະເຮັດວຽກຢູ່ບ້ານນາຍາງ. ຂີ່ມາໜ້ອຍໜຶ່ງກະເຫັນປ້າຍບ້ານນາຍາງຢູ່ເນາະ ນີ້ເຫັນປ້າຍແລ້ວ. ໝໍນີ້ກໍຫຼຽວເບິ່ງກ້ອງ ໜ້າຕາ ນີ້ມາຮອດແລ້ວສະໜາມເຮົາ. ງານນີ້ເປັນງານແກ້ເດີທ່ານຜູ້ຊົມ ເປັນງານແກ້ວຽກເກົ່າຂອງເຂົາເນາະ ເຮົາມາແກ້ວຽກເພິ່ນ ເຊິ່ງຄົນເກົ່າເຂົາເຮັດບໍ່ໄດ້ ເຮົາມາເຮັດໃຫ້ເນາະ. ເອົາ ຮັບງານແກ້ກັນມາເນາະ ຂໍຮັບວ່າເປັນງານແກ້ເດີ ບໍ່ແມ່ນງານເຮົາເລີ່ມແຕ່ທີແລກເນາະ. ເອົາ ເຂົ້າໄປເບິ່ງໜ້າງານເລີຍເນາະ ວ່າຊິມີຫຍັງແດ່ທີ່ເຮົາຕ້ອງການທີ່ຈະແກ້ມື້ນີ້. ເຂົ້າມາຂ້າງໃນກັນເລີຍ ມາເບິ່ງເນາະ. ອັນດັບໜຶ່ງກໍນີ້ເນາະ ນີ້ລູກສະກິດເນາະ ຫຼືວ່າຕູ້ໂຫຼດທີ່ຕ້ອງໃສ່ ແລ້ວກໍມີດອກໄຟ ແລ້ວກໍປັກສຽບເນາະ. ໂອ້ ຫຼາຍຢ່າງຢູ່ມື້ນີ້ ໝົດມື້ແລ້ວລະ ເພື່ອຊິແລ້ວມື້ນີ້ ຄືວ່າຊິໝົດມື້ແທ້ເນາະ ໝົດມື້ດົນເຕີບມື້ນີ້. ນີ້ເບິ່ງຈາກດູດອາກາດກໍສາຍກໍບໍ່ໄດ້ແຍ່ເນາະ ປັກສຽບນີ້ກໍບໍ່ໄດ້ແຍ່ສາຍລົງ. ປັກສຽບໜ້າຈະໃສ່ສູງເນາະ ໜ້າຈະເອົາໃສ່ຕ່ຳລົງອີກ ເຮົາວ່າມັນສູງໂພດນະທ່ານຜູ້ຊົມເນາະ. ສັງເກດເບິ່ງລອບໆກໍ ໂອ້ໂຫ ຫຼາຍຢ່າງ ຫຼາຍຢ່າງຢູ່ເນາະ ມີເນາະ. ຫຼັງຈາກເສັດພາລະກິດ ເຮົາກະກັບໄປ. ຕອນນີ້ເວລາປະມານ 5 ໂມງ 6 ໂມງແລງເນາະ ເສັດພາລະກິດແລ້ວ ກັບໄປນະຄອນຫຼວງຄືເກົ່າເນາະ. ກໍຝາກທຸກຄົນກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ຂ້າພະເຈົ້າແດ່ເດີເນາະ ເພື່ອຈະເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປນະຄັບທ່ານຜູ້ຊົມຄັບ. ເຈີກັນໃໝ່ໃນຄລິບໜ້າເດີ ບາຍບາຍ ເຈີກັນໃໝ່.